ແຈນັ້ນກໍແມ່ນນະ. ເດ້ ກ້ອນນັ້ນນະ. ນີ້ ນີ້ ນີ້ລະກອງເທີນ ກ້ອນໃຫຍ່ອະ. ກາບສະບາຍດີເດີ ພໍ່ແມ່ພີ່ນ້ອງ ທັງເມືອງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງອີກແລ້ວເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກະມາຈາກແຕ່ບ້ານຜູ້ສາວກະໄດ້ປະມານມື້ໜຶ່ງແລ້ວເນາະ ສອງມື້ສາມມື້ແລ້ວເນາະ ພໍ່ແມ່ພີ່ນ້ອງ. ແຕ່ວ່າຊ່ວງນີ້ບໍ່ໄດ້ລົງຄລິບໃຫ້ແມ່ FC ໄດ້ຮັບຊົມເນາະ ພໍ່ແມ່ພີ່ນ້ອງເນາະ ກະຕ້ອງຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ໂດຍ ທາງນ້ອງທົງກະເລີຍມາທາງເຕົາຖ່ານເນາະ ມື້ນີ້ ພໍ່ແມ່ພີ່ນ້ອງເອີຍ. ພໍດີເຫັນທາງບ່າວກີຕຸນກັບແມ່ເຖົ້າເພິ່ນກຳລັງພາກັນຂວັດຖ່ານເນາະ. ຜູ້ທາງປ້ານາງລາວກະຂວັດຖ່ານຄືກັນ ພໍ່ແມ່ພີ່ນ້ອງເອີຍ. ໂດຍ ພໍດີທາງນ້ອງທົງກະມາຫາແມ່ເຖົ້າເນາະ ພໍ່ແມ່ພີ່ນ້ອງ ມື້ນີ້. ໂດຍ ໄປກັນເລີຍເນາະ ພໍ່ແມ່ພີ່ນ້ອງ ໄປຮັບຊົມກັນເລີຍເນາະ ວ່າເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ໂອ້ ທາງແມ່ເຖົ້າກຳລັງຂວັດຖ່ານເນາະ. ສະບາຍດີເດີ ແມ່ເຖົ້າ ແລ້ວກະກີຕຸນ. ສະບາຍດີ. ໂອ້ ຖ່ານໄຟໄໝ້ແລ້ວພຸ້ນ. ໄດ້ຈັກສອບແລ້ວຂວັດຖ່ານນີ້ນະແມ່ເຖົ້າ? ແລ້ວກໍໄດ້ 10 ສອບ. ເປັນແນວໃດ ບ່າວກີຕຸນ? ໄດ້ໄປຕັດຄືນຢູ່ບໍ່? ສະບາຍດີເດີ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກໍເພິ່ງມາແຕ່ບ້ານຜູ້ສາວ ພໍດີມາທາງເຕົາຖ່ານ ມາຫາແມ່ເຖົ້າມື້ນີ້. ໂອ້ ເດ້ໂຕໃໝ່ນະ ໂຕນັ້ນນະ. ຢືມຂາກ້ອງໄອ້ດວງມາໃສ່ເນາະ ຂາກ້ອງນ້ອງທົງກໍຫັກແລ້ວ. ເດ້ນີ້ ນີ້ ໂຕນັ້ນມີໄຟບໍ່ ໂຕນັ້ນ? ມີ ເດ້ ໂອ້ ແຈນັ້ນກໍແມ່ນນະ. ເດ້ ກ້ອນນັ້ນນະ. ນີ້ ນີ້ ນີ້ລະກອງເທີນ ກ້ອນໃຫຍ່ອະ. ຂວັດສ່ຳນີ້ບໍ່ແມ່ເຖົ້າ ຫຼືວ່າພໍແລ້ວ? ໂອ້ຍ ພໍ ເພາະວ່າຊິຂວັດໃຫ້ມັນແລ້ວ ຂວັດໃຫ້ມັນແລ້ວເບິດນີ້. ເດ ໂຕນີ້ບໍ່ແມ່ນມີໄຟອີກບໍ່ນີ້? ກໍນີ້ແຫຼະ ເດ ຊິໄປເອົານ້ຳ ອັນນີ້ ອັນນີ້ເນາະ. ໂອ້ ທາງປ້ານາງລາວກໍຂວັດຄືກັນນະ. ໄປຫາປ້ານາງກ່ອນແປັບໜຶ່ງ. ລະວັງລົ້ມນະແມ່ເຖົ້າ ລົງຕັກນ້ຳນະ. ເອົ້າ ສະບາຍດີປ້ານາງ. ໂອ້ຍ ສະບາຍດີ. ຂວັດຖ່ານບໍ່ນີ້ກະ? ບໍ່ໄດ້ໄປຫາຕັດຟືນບໍ່? ພັກຜ່ອນມື້ນີ້ ພັກຜ່ອນ ຂວັດຖ່ານແທນເນາະ. ກໍສ່ຳບໍ່ໄດ້ພັກຜ່ອນນັ້ນແຫຼະ. ອ້າວ ແບ່ງເວລາ ແບ່ງເວລາບໍ່? ແບ່ງເວລາບໍ່ເຂົ້າປ່າ. ບໍ່ເຂົ້າປ່າມາຂວາດຖ່ານແທນເນາະ. ທາງເຕົາຖ່ານປ້າບົນລາວກໍຂວາດ ຂວາດເບິດເນາະມື້ນີ້. ເຕົາຖ່ານໃຜກໍຂວາດມື້ນີ້ ຂວາດໄປເທື່ອລະເລັກເທື່ອລະນ້ອຍ. ໂອ້ ແມ່ເຖົ້າລາວກໍຂວາດ ໄດ້ຂາຍຈັກສອບເດ້ ຂວາດນີ້ນະແມ່ເຖົ້າ? ໄດ້ຂາຍຖ່ານ 10 ສອບ ກໍພໍໄດ້ຂາຍຢູ່ເນາະ. ປາມັນເຢັນຈັກໜ່ອຍແລ້ວກໍອັນນັ້ນບໍ່ ຫຼືວ່າຂວາດອອກເລີຍ? ປາມັນເຢັນກ່ອນແລ້ວຈັ່ງໄດ້ອັນນັ້ນເນາະ ປາມັນເຢັນຈັ່ງໄດ້ເກັບ ຖ້າບໍ່ເຢັນເພາະວ່າໄໝ້ສອບ ໄໝ້ສອບເທື່ອໜຶ່ງແຫຼະ. ປ້ານາລາວໄປໃສຊະ? ລາວຫຍິບຖ່ານຢູ່ພຸ້ນບໍ່? ມື້ນີ້ບໍ່ ຮູ້ສຶກແບບບໍ່ຢາກຮ້ອນປານໃດເນາະມື້ນີ້ເນາະ. ເຢັນໆເດ້ ລົມ ຊ່ວງນີ້ມີລົມ. ສາດເລືອກອອກກ່ອນ. ຂັດລະໂຫດຂອງ ໂຫດມັນຈັ່ງບໍ່ຄວັນ. ລອງຂວັດອອກດູ ເບົາຂີ້ຕູນ ສະແລ້ວລອງຂວັດດູ ສະເປັນຢູ່ບໍ່? ເອົາ ສະ ໄງແຕ່ຫູມັນພຸ້ນແມ່ນເຖົ້າ ມາດູ. ໄປ. ໂອເຄ ໂອເຄ. ບ່າວກີຕຸນກຳລັງຂວດຖ່ານອອກເນາະ ພໍ່ແມ່ພີ່ນ້ອງ. ເອົາດິນໄປອີກ. ໄໝ້ຢູ່ເດ້ນີ້ນະ ແຕ່ວ່າທາງຂ້າງມັນບໍ່ໄໝ້ນຳເຂົາ. ທາງຂ້າງມັນບໍ່ໄໝ້ຊ້ຳ ໄໝ້ແຕ່ທາງກາງ. ຕົກໃສ່ໜ້າແຂ້ງເລີຍ. ສາບັດນີ້ຖົມໄປກ່ອນນະແມ່ເຖົ້າ ບໍ່ມີໝ່ອງສາອອກເລີຍ. ອ່ະ ກວາດອອກໄປອີກ ກວາດອອກໄປທາງນັ້ນ. ເປີດໄຟຢູ່ ມື້ນີ້ພໍດີມາຊ່ອຍແມ່ເຖົ້າລາວຂວາດຖ່ານເລີຍເນາະ. ບ່າວກີຕຸນລາວກໍມາຂວາດຖ່ານນຳແມ່ເຖົ້າມື້ນີ້ເນາະ ພໍ່ແມ່ພີ່ນ້ອງ. ໂອ້ ຕົວນີ້ເກີດໄທເລີຍນີ້ ນີ້ ນີ້ຢູ່ແຈນີ້ນະຄັບ. ປ້ານາງໃຫ້ເບິ່ງຖ່ານໃຫ້ ໄດ້ແຕ່ແນມເບິ່ງໄດ້ແມ່ເຖົ້າ. ປ້ານາງເອີຍ ໄດ້ແຕ່ແນມເບິ່ງແລ້ວມັນເກີດ. ມັນໄໝ້ ມັນໄໝ້ກໍແນມເບິ່ງຊື່ໆເດ້. ໄມ້ນັ້ນບໍ່? ເອົາດີໆ ມັນກໍລົ້ມ ລົ້ມຄຸກຄານເລີຍ. ໂອ້ຍ ຢຽບໄປ. ລວກຕີນເລີຍ. ດຶງໄວ້ອີກ. ໂອ້ ຂອດໃສ່ເບິ່ງ. ນີ້ ຕົວນີ້ນີ້ ເຫຍື່ອໄຟແລ້ວນີ້. ກິນເຂົ້າແລ້ວຍັງໜຶ່ງເອງ ເດ້ນີ້ ແມ່ນບໍ່ ຕົວນີ້ນີ້ ສອງອັນນີ້. ໂອເຄເນາະ ພໍ່ແມ່ພີ່ນ້ອງ ທາງນ້ອງທົງກໍຂອດຖ່ານຊ່ອຍແມ່ເຖົ້າຫຼາຍເຕີບເນາະ ໃກ້ຊິເບິດແລ້ວ ຂອດອອກໄປ ດຽວຊິຊ່ອຍແມ່ເຖົ້າອີກຈັກໜ້ອຍກ່ອນເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ກໍຂອບຄຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງກໍຊິຂໍລາໄປກ່ອນເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຜູ້ສູ່ຄົນເນາະ. ທາງນ້ອງທົງກໍຊິຂໍລາໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີ.